ເອົາພ້ອມກັນເດ້. ຖອຍ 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 ບໍ່ແມ່ນໄປ ຖອຍ ໃສ່ເລັກຖອຍ ໃສ່ເລັກຖອຍ ໃສ່ເລັກໄປ. ເອົາ ພ້ອມກັນ ໜຶ່ງ ສອງ ສາມ ອຶບ ອຶບ ໂອ້. ເອົາ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ເອົາ ມື້ນີ້ກໍໄດ້ເວລາແລ້ວພີ່ນ້ອງເນາະ ຍົກເຮືອນນ້ອງນ້ຳພີ່ນ້ອງເອີຍເນາະ. ທາງພໍ່ນ້ອງນ້ຳກໍເວົ້າຄົນມາຫຼາຍຢູ່ເດ້ພີ່ນ້ອງເອີຍເນາະ. ອາກາດໜາວໆ ພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງເອີຍເນາະ. ດີໃຈເນາະ ນ້ອງນ້ຳກັບພໍ່ກັບແມ່ພີ່ນ້ອງເອີຍເນາະ. ມາຮອດຈອດເຖິງແລ້ວເວລາພີ່ນ້ອງເອີຍເນາະ. ທາງນີ້ ທາງຊ່າງເພິ່ນປັບໄດ້ແລ້ວລຽບຮ້ອຍແລ້ວແຫຼະ ຕີນສອກຕີນເສົາເນາະ ມີແຕ່ຍົກຢ່າງດຽວບາດນີ້ພີ່ນ້ອງເອີຍເນາະ. ໂອ້ ໂດຍເນາະ ດີ ສະບາຍດີອ້າຍ. ທາງອ້າຍແຫຼ້ ສົງໄສມາແຕ່ເຊົ້າພຸ້ນເດ້ເນາະ. ໂດຍ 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 ພີ່ນ້ອງເອີຍເນາະ. ເພິ່ນກໍເວົ້າຄົນມາຫຼາຍຢູ່ເນາະອ້າຍເນາະ. ພີ່ນ້ອງເອີຍເນາະ ໂອ້ ຢູ່ທາງນັ້ນກະຜູ້ເຖົ້າຜູ້ແກ່ເນາະ. ເນາະ ເພິ່ນກໍຊິມັດຄືກັນຫັ້ນແຫຼະ ພີ່ນ້ອງເນາະ. ໃສ່ເລີຍ ຖອດໃໝ່ເລີຍ. ໂອ້ ທາງນ້ອງນ້ຳ ພີ່ນ້ອງເອີຍເນາະ. ນີ້ ໂອ້ ນີ້ ສະບາຍດີນ້ອງນ້ຳ. ໂດຍ ສະບາຍດີເດີ. ເອົາ ລົງມືເລີຍເດີ ຈັດໂລດ. ຍົກເສົາແລກພີ່ນ້ອງເອີຍເນາະ ຄ່ອນຂ້າງຊິຍາວເດ້ພີ່ນ້ອງເນາະ ເພາະວ່າຄວາມຍາວ 9 ແມັດເນາະ. ໂອ້ ຮ່ວມມືຮ່ວມໃຈ. ໂອ້ ອຶບ ໄປ ພີ່ນ້ອງເອີຍເນາະ. ສະບາຍດີເດີ ບ່າວເຟີ້ງ. ໂດຍ ເປັນມືກ້ອງເບິດສອງເລີຍເນາະ. ອ່ະ ເປັນມືກ້ອງໃຫ້ນະ. ໂອເຄ ໂດຍ ສະບາຍດີເດີພີ່ນ້ອງເດີ. ຍົກຊ່ອຍເພິ່ນກ່ອນເນາະ. ເອົາ ຄື ໂອ້ ຕ້ອງຕອກໄມ້ຈ້າຍພີ່ນ້ອງເອີຍເນາະ. ຄົນເດ້ເນາະ ຄືຊິຫຼາຍຄົນເນາະ. ຖ້າມັນສັ້ນ ມັນກໍໃສ່ຄົນບໍ່ຫຼາຍປານໃດກໍໄດ້ພີ່ນ້ອງເອີຍເນາະ. ອັນນີ້ມັນຍາວເດ້ເນາະ ຍາວ 9 ແມັດ. ໂອ້ ຕາມສະນັ້ນຢູ່ພີ່ນ້ອງເອີຍ. ເອົາ ທາງນີ້ ໄອ້ແຫຼ້ຕອກ ມາຫຼາຍເດ້ນີ້ ປະມານເກືອບບໍ່ຈັກ. ໂອ້ ບ່າວຈັນນັບລະ. ຢູ່ນະ ຢູ່ນະ ຢູ່ນະ. ຝັ່ງນີ້ ຝັ່ງນີ້. ເອີ ຄອດຕີຢູ່ນຳ ມີອັນດຽວ ມີແຕ່ຢູ່ນຳຊ່າງພຸ້ນ ຄອດຕີ. ຕອກສອງຝັ່ງບໍ່? ຕອກສອງຝັ່ງ. ຝັ່ງນີ້ເອົາໄປຝັ່ງນັ້ນ. ໄປ ໄປ ໄປ. ໄອ້ແຫຼະ ທາງນີ້ເດີ. ແມ່ນ ແມ່ນ ມີແຕ່ຢູ່ນຳຊ່າງ. ເດ້ ລາວມາລະ. ເອົາເລີຍ ເອົາເລີຍ. ໃຊ້ດອກໄມ້ມັນອ່ອນ ຖ້າໄມ້ແຂງນີ້ ໂອ້ ເຂົ້າຍາກເດ້. ເສົານີ້ມັນເປັນໄມ້ໃໝ່. ເອົາຖອຍລົງໄປອີກບໍ່? ແລ້ວແຕ່ແລ້ວ ມັກກໍເກ ຍົກໄປຮອດພຸ້ນກໍໄດ້ ບໍ່ເປັນຫຍັງ. ໄປເນາະ. ເອີ ໄປຕໍ່ ໄປຕໍ່. ໂອ້ຍ ນັ້ນ ບໍ່ ຕະປູມັນອ່ອນໄດ໋ເນາະ ຕະປູແບບວ່າບໍ່ຄຸນນະພາບປານໃດ. ເອົາ ບາດນີ້ ຮຽບຮ້ອຍແລ້ວບໍ່? ເອົາຊອກຈອກຈົນຄັກແລ້ວຕະປູ ເອົາຊອກຈອກ ໄປ ຕັ້ງຂຶ້ນກ່ອນ ເດີ ເດີ ເອົາພ້ອມກັນເດ້. ຖອຍ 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 ບໍ່ແມ່ນໄປ ຖອຍ ໃສ່ເຫຼັກຖອຍ ໃສ່ເຫຼັກຖອຍ ໃສ່ເຫຼັກໄປ. ເອົາ ພ້ອມກັນ ໜຶ່ງ ສອງ ສາມ ອຶບ ອຶບ ໂອ້ ອ້າວ ຈັ່ງຍໍຂຶ້ນບາດນີ້ ພີ່ນ້ອງເອີຍເນາະ ມັນຍໍຂຶ້ນກັນໂຢ ສູງເດ້ ເອົາຂຶ້ນຕີນນີ້ແຮງບໍ່ໄດ້ເວົ້ານີ້ເນາະ. ນະ ນະ ເປັນລົມຫາຍໃຈເຈົ້າ. 4 ແມັດ 4 ແມັດ ປະມານ 4 ແມັດ 20 ບໍ່? 4 ແມັດ 20 ເລີຍ. 4 ແມັດ 20. ເອົາໃສ່ໄວ້ ເອົາໃສ່ໄວ້ ຄຳລືມຕາ ອັດຕາເຈົ້າ ໄດ້ແລ້ວ ໄດ້ແລ້ວ ຕາໄວ້ ຕາໄວ້ ຕາໄວ້. ເຈົ້າ ເອົາເຈົ້າການ ກ່ອນນັ້ນເສຍຕາເຈົ້າ ຄຳລືມການເລີຍ ເຈົ້າ ເອົາ ຈັບໄວ້ເດີ ກົດຈັບກັບເຈົ້າກໍໄດ້ຊະ ເອົາ ເຈົ້າຍົກຂຶ້ນເລີຍເດີ ອຶບ. ເອົາ ເອົາ ເອົາເລີຍ ເອົາເລີຍ. ໂອ້ ໂດຍ ໂດຍ ໂດຍ. ເອົາ ເອົາ ຢູ່ ຢູ່ ອ້າຍເນາະ. ໄດ້ຢູ່ ໄດ້ຢູ່ເນາະ. ອ່ະ ພີ່ນ້ອງເອີຍເນາະ ຂຶ້ນໄປແລ້ວ ຂຶ້ນໄປແລ້ວຕົ້ນໜຶ່ງ. ເອົາຝັ່ງນັ້ນນະ ໂອ້ ມັນເປັນນ້ຳດິນເນາະ ນ້ຳດິນ ນ້ຳດິນ ເປັນນ້ຳດິນ ມັນນູນເດ້. ເລີຍຕ່ຳ ເພິ່ນເທພື້ນມາແລ້ວ ໃຫ້ເພິ່ນຂຸດ. ໄປ ມາ ມາ ມາ. ຍັງຊິໃຫ້ ໂຕະ ມາ ມາ ເອີ ໄດ້ຈະຢູ່ຕິດພໍດີໃຫ້ຢູ່ຫັ້ນນະ. ມັນຂາຍຫຼືຈະບໍ່ ບໍ່ຢາກພໍດີຫັ້ນນະ. ເຈາະຕະກີ້ເລີຍ ແບກຄູນຕະກີ້ເລີຍ ເຈາະຕະເຕັດເລີຍ. ເອົາວາງໃສ່ຕົ້ນເສົານີ້ກໍໄດ້ເນາະ. ເອົາຊິກໄປພຸ້ນ. ເອີ ໂອເຄ. ນຸ້ມເດ້ໄມ້ເນາະ ຈັກໄມ້ຊະ ເຂົາເຈົ້າເຮັດພີ່ນ້ອງເນາະ ເສົານະ. ຜູກແລ້ວບໍ່ຕົ້ນເສົາ? ຜູກແລ້ວເນາະ ຝັ່ງນັ້ນເນາະ. ເອົາ ຮຽບຮ້ອຍບັດນີ້ເນາະ. ໂອ້ ລາວໃສ່ເງິນຜູ້ໃດຫະ? ແມ່ນໆ ມາ ມາ ພີ່ນ້ອງ ມາເດີ ມາເດີ. ເອົາ ເຮີ້ຍ ຫຼັນແທ້. ໂອ້ ກໍຄ່ອນຂ້າງຊິໜັກຢູ່ນະພີ່ນ້ອງເອີຍເນາະ. ຄັນວ່າມາໜ້ອຍຄົນນີ້ ໂຢ ງານເຂົ້າແຫຼະ ເພາະວ່າມັນຍາວເດ້ ມັນຕ້ອງໃຊ້ແຮງຄົນຫຼາຍເນາະ. ແມ່ນ ແຕ່ນີ້ຍັງບໍ່ຢາກໄຫວ 30 ຄົນນີ້ 30 ເທົ່າໃດກໍວ່າຈັດ 40 ຄົນບໍ່? ໂອ້ໂຫ ຂະໜາດ 40 ຂະໜາດ 40 ເດ້ນີ້ພີ່ນ້ອງເອີຍເນາະ. ບໍ່ໄດ້ລວມຜູ້ເຖົ້າອັນນັ້ນຊ້ຳ ບໍ່ໄດ້ລວມຜູ້ເຖົ້າໃຫຍ່ເພິ່ນ ຜູ້ເຖົ້າອັນຈຸມເພິ່ນນັ່ງຢູ່ຫັ້ນເນາະ. ພີ່ນ້ອງເອີຍ ແບບ ບໍ່ໄດ້ນັບ ເວລາຍົກມັນຄືແບບມັນຍາວແຮງຫັ້ນນະ. ໄດ້ແບບດີ. ໂອ້ ຍົກຂຶ້ນກະງາມເດ້ນີ້ເນາະ ໄດ້ການເລີຍເດ້ນີ້. ໂອ້ ສູງໄດ້ແບບພີ່ນ້ອງເອີຍເນາະ. ໄດ້ການ ໄດ້ການ. ມາ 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 ປ່ຽນບ່າວຈອນກ່ອນບາດນີ້ພີ່ນ້ອງເອີຍເນາະ. ໃຫ້ບ່າວຈອນເພິ່ນລຸຍກ່ອນ ຈັກເລັກຈັກໜ້ອຍ. ມາ ໄປຍົກອັນຕົ້ນສຸດທ້າຍ ນຳໝູ່ນຳຄູ່ພຸ້ນແຫຼະພີ່ນ້ອງເອີຍເນາະ ຊ່ອຍກັນພີ່ນ້ອງເອີຍເນາະ. ເນາະ ຍັງເຫຼືອນີ້ແຫຼະພີ່ນ້ອງ. ເຕະໝໍ້ຂຶ້ນເດີບາດນີ້ ເຕະໝໍ້ແລ້ວລົງ. ໂອ້ຍ. ເອົາ ພີ່ນ້ອງເອີຍເນາະ ຍັງເຫຼືອຢູ່ຕົ້ນດຽວບາດນີ້ພີ່ນ້ອງເອີຍເນາະ ເພາະວ່າສອງຕົ້ນຂຶ້ນໄປແລ້ວ. ໂອ້ ໂອ້ ແນມໄປແຕ່ໄກຄັກງາມແລ້ວ. ແມ່ນ ຍັງເຫຼືອຫວີ ຍັງເຫຼືອຫວີໃຫຍ່ເລີຍ. ອັນນັ້ນ ອັນເຈາະໃສ່ຕາມຫຼັງເນາະ ບໍ່ລະ ບໍ່ລອງມັນ ໃສ່ນຳຫຼັງເນາະ. ຕ້ອງເຈາະກ່ອນເດ້ ມັນຈະ ເພາະວ່າເອົາຂຶ້ນມັນ ຢ້ານມັນຫຼຸດເດ້ ຕ້ອງໃສ່ອັນນັອດກ່ອນ. ຕ້ອງໃສ່ຕົວຢູ່ລຸ່ມກ່ອນ. ເຈາະງ່າຍ ເຈາະນັອດຕ້ອງຂຶ້ນ ເຈາະ ເຈາະ ຕົວນີ້ເພິ່ນຍັງບໍ່ທັນ ແມ່ນໆ ເພາະວ່າມັນທັບຢູ່ພື້ນເດ້. ໂອ້ ກໍເລີຍແບບບໍ່ໄດ້ອັນນັ້ນ ຍາກເລີຍເນາະ. ເອົາ ບໍ່ເປັນຫຍັງ ເຮັດໃສ່ ພັກເບຣກໜ້ອຍໜຶ່ງເນາະ. ພັກເບຣກໜ້ອຍໜຶ່ງ. ພັກເບຣກໃສ່ອັນນັ້ນກ່ອນ ນັອດກ່ອນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເຄື່ອງຕົວນີ້ແລ້ວຫ້ອງ. ໂອ້ ງ່າຍເກີນເນາະ. ເຄື່ອງມືແບບທັນສະໄໝ ມັນໂລດຄັກຕິເນາະ. ໂອ້ ພີ່ນ້ອງເອີຍເນາະ ຈວດເລີຍພີ່ນ້ອງ ໂອ້ ໃສ່ຕື່ມນັ້ນເລີຍ. ມື້ນັ້ນເພິ່ນ ໂຕນີ້ມັນຢູ່ຂ້າງລ່າງເດ້ເນາະ ເພິ່ນກໍເລີຍບໍ່ໄດ້ຫັນພີ່ນ້ອງເນາະ. ແປັບດຽວ ຈວດ ຈວດເລີຍພີ່ນ້ອງເນາະ. ໂອ້ ຄັກເລີຍເນາະ. ຮຽບຮ້ອຍ ພີ່ນ້ອງເອີຍເນາະ. ຕອນນີ້ກໍໃສ່ນັອດແລ້ວພີ່ນ້ອງເນາະ. ເອົາເຈົ້າ ນີ້ ນີ້ ເນາະ. ມັນມາ ໂຕນີ້ມັນຍັງບໍ່ທັນໄດ້ຫັນເດ້ ມັນຫັນ ຫັນນັອດໃສ່ກ່ອນ. ໃສ່ນັອດຄືບໍ່ເອົາມາຫັນໃສ່ເບິດ? ມັນຊິຫຼຸດອອກ. ເປັນໄມ້ຍາງ ນັອດບໍ່ພໍບໍ່? ງາມເໝືອນ ຄືວ່າຊື້ມາຄົບແລ້ວນະ. ເອີ ມັນມີຢູ່ ເມື່ອກີ້ນີ້ເພິ່ນຍັງບໍ່ໄດ້ໃສ່. ບໍ່ລອງຫັນກ່ອນ ມັນຍໍບໍ່ໄດ້. ມັນເປັນໄມ້ໂຕທີ່ຈຸດຕໍ່ພໍດີ. ແມ່ນ. ໃສ່ຄົນຢູ່ໝ່ອງນີ້ຫຼາຍແນ່ ໝ່ອງຕໍ່ມັນນີ້. ຕ້ອງ ສັງເກດເບິ່ງເນາະ ຢູ່ເສົາທາງນັ້ນ ໂອ້ ມານຄົນເສົາທາງນັ້ນ. ຝັ່ງນັ້ນເນາະ ຫຼາຍເລີຍຝັ່ງນັ້ນ. ທາງໄວລຸ້ນ ທາງນີ້ ທາງນີ້ໜ້ອຍ ທາງນີ້. ແມ່ນຈັກຢ້ານຫຍັງກະເບິ່ງນີ້ ຢ້ານກ້ອງເນາະ. ຢ້ານແມ່ນຢູ່ ໄປຫຸ້ມກັນຢູ່ພຸ້ນແຫຼະພີ່ນ້ອງເນາະ. ເນາະ ເຂົາກໍໄປຕ່າງປະເທດ. ເປັນຈັ່ງໃດເນາະ? ຄືຊິໄດ້ການຢູ່ດອກພີ່ນ້ອງເອີຍເນາະ ເຮືອນນ້ອງນ້ຳນີ້ຄືຊິງາມຢູ່ດອກ. ຍົກເສົາຂຶ້ນລະ ປໍໂຕ ຄືແບບວ່າໂອເຄເລີຍນະພີ່ນ້ອງເນາະ. ເສົາ ອັນນີ້ ໄມ້ນີ້ນະ ຊິເປັນໄມ້ຍາງເນາະ. ຄຳໄມ້ຈ່າຍ. ທ້າຍແລ້ວພີ່ນ້ອງເນາະ.ຝັ່ງນັ້ນໄວລຸ້ນເດ້ພີ່ນ້ອງເອີຍເນາະ ຝັ່ງທາງນັ້ນໄວລຸ້ນຫຼາຍ ຝັ່ງນັ້ນ ທາງນີ້ລຸ້ນໃຫຍ່ທາງນີ້ເນາະ ພີ່ນ້ອງເອີຍເນາະ. ໃຄແນ່ແຕ່ອາກາດມັນໜາວພີ່ນ້ອງເນາະ ຢູ່ເຮືອນກໍບໍ່ຮ້ອນປານໃດເນາະ. ໄປ ຮຽບຮ້ອຍບາດນີ້ ພ້ອມບາດນີ້. ເອົາ ເອົາ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ໂອ້ ເກືອບເບິດບ້ານຮູ້ຈັກອັນນີ້ເນາະ ເບິດບ້ານແຫຼະນີ້ ພີ່ນ້ອງເອີຍເນາະ. ຖືວ່າໄດ້ການເລີຍເນາະ ຍົກຂຶ້ນກະຮູ້ເລີຍພີ່ນ້ອງເອີຍເນາະ. ເອົາເດີ ເອົາເດີ ເລີຍ ພີ່ນ້ອງເອີຍ. ມັນໜ້າດິນຕ່ຳເດ້ ຕ່ຳເດ້ ທາງນີ້ໜ້າດິນຕ່ຳ. ໂອ້ ພີ່ນ້ອງເອີຍເນາະ ຍົກຂຶ້ນ ໂອ້ ຄັກເລີຍບາດນີ້ເນາະ. ໂອ້ ເອິງເຕິງຢູ່ເນາະ ເຮືອນລາວເນາະ ຄັກອີ່ຫຼີ ໃນການເລີຍແບບນີ້ ພີ່ນ້ອງເອີຍເນາະ. ຮຽບຮ້ອຍ ພີ່ນ້ອງເອີຍເນາະ. ໂອ້ ຊົມເຊີຍ ຊົມເຊີຍ ຄັກໆ ພີ່ນ້ອງເອີຍເນາະ ຂອບມົກຂອບໃຈຫຼາຍໆເດີ. ຍັງໃສ່ຂໍ້ສອງກ່ອນ ຮຽບຮ້ອຍແລ້ວ ແລ້ວເລີຍບັດນີ້. ໂອ້ ຕ້ອງໃສ່ຂໍ້ສອງໃຫ້ອີກບໍ່? ຍັງຈະຈັບໃຫ້ເຂົາຫັ້ນ ກໍຮຽບຮ້ອຍແລ້ວ ແລ້ວເລີຍບັດນີ້ ເນາະ. ແຕ່ເກົ່າກໍຊ່າງແລ້ວ ເຮັດເອງນະບາດນີ້. ຍັງຊິຢູ່ເດ້ ຢູ່ໄປຢູ່ມານີ້ກໍແລ້ວ ລະວ່າຕັ້ງແລ້ວ ແລ້ວລະເມືອເລີຍບັດນີ້. ໂດຍ ໂດຍ. ຢ້ານລາວຢູ່ບໍ່ໄດ້ ນັບມາມັນຍາກ. ຢ້ານຊ່າງຢູ່ບໍ່ໄດ້ເນາະ. ຢ້ານຊ່າງຢູ່ບໍ່ແພ້. ຕ້ອງໃສ່ຂໍ້ສອງ ໃສ່ ໂຕນີ້ຄືເງຽນ. ເອົາ ພີ່ນ້ອງເອີຍເນາະ ປະມານນີ້ພີ່ນ້ອງ ຍົກຂຶ້ນແລ້ວຮຽບຮ້ອຍພີ່ນ້ອງເອີຍເນາະ ມີແຕ່ໃສ່ຂໍ້ສອງ ແລ້ວກະໃຫ້ທາງຊ່າງເພິ່ນເຮັດເອງຕໍ່ໄປບາດນີ້ເນາະ. ທາງຊາວບ້ານເພິ່ນກະມາແຕ່ເຊົ້າພຸ້ນພີ່ນ້ອງເນາະ ຫາມາເບິດບ້ານເລີຍ ນ້ອງນ້ຳກໍໄດ້ເນາະ ຢູ່ເຮືອນນ້ອງນ້ຳພີ່ນ້ອງເອີຍເນາະ ຖືວ່າສຸດຍອດພີ່ນ້ອງເອີຍເນາະ. ຄວາມຮ່ວມມືຮ່ວມໃຈ ຄວາມສາມັກຄີພີ່ນ້ອງເນາະ. ຂອບມຸກຂອບໃຈຫຼາຍໆເນາະ ເບິດສູ່ຜູ້ສູ່ຄົນເນາະ. ເອົາເດີ ສຳລັບຄລິບນີ້ເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ຂອບຄຸນທຸກໆທ່ານເລີຍເນາະ. ເອົາ ສຳລັບຄລິບນີ້ເນາະ ໄປເລີຍເດີພີ່ນ້ອງເດີເນາະ ໄວ້ພໍ້ກັນຄລິບໜ້າເນາະ. ສະບາຍດີ ແລະ ສະຫວັດດີພີ່ນ້ອງ ໂດຍ.